ວິທີການຝາກເງິນເຂົ້າບັນຊີເທຣດຂອງ Broker Connect ເຮັດແບບໃດ? ດຽວໄປເບິ່ງນຳກັນ. ອັນດັບແລກໃຫ້ທຸກຄົນລັອກອິນເຂົ້າມາທີ່ເວັບໄຊຂອງ Connect ຫຼັງຈາກນັ້ນຄລິກໃສ່ປຸ່ມສາມຂີດທາງດ້ານເທິງ ແລ້ວເລື່ອນລົງມາທີ່ຄຳວ່າ Fund. ຕໍ່ໄປໃຫ້ທຸກຄົນຄລິກໃສ່ຄຳວ່າ Fund ແລ້ວຄລິກໃສ່ຄຳວ່າ Deposit. ຫຼັງຈາກນັ້ນໃຫ້ທຸກຄົນກົດເລືອກບັນຊີວ່າເຮົາຈະຝາກເຂົ້າບັນຊີໃດ. ຫຼັງຈາກເລືອກບັນຊີໄດ້ແລ້ວ ໃຫ້ເຮົາເລື່ອນລົງມາທີ່ທາງດ້ານລຸ່ມ ແລ້ວເລືອກວ່າເຮົາຈະຝາກເຂົ້າເປັນສະກຸນເງິນຫຍັງ. ເຊິ່ງໃນ Connect ເພິ່ນຈະມີໃຫ້ບໍລິການຢູ່ສີ່ສະກຸນເງິນ ມີຄຣິບໂຕ, ກີບ, ບາດ ແລະ ດອນລາ. ມື້ນີ້ແມ່ນເຮົາຈະຝາກເປັນສະກຸນເງິນດອນລາ. ຫຼັງຈາກເລືອກສະກຸນເງິນໄດ້ແລ້ວ ໃຫ້ຄລິກຄຳວ່າ Continue. ຫຼັງຈາກນັ້ນໃຫ້ເຮົາໃສ່ຈຳນວນເງິນວ່າຕ້ອງການຝາກເຂົ້າເທົ່າໃດ. ຫຼັງຈາກທີ່ໃສ່ສະກຸນເງິນແລ້ວ ໃຫ້ເຮົາມາເອົາເລກບັນຊີຢູ່ທາງດ້ານລຸ່ມ ແລ້ວໄປໂອນເງິນໃນຈຳນວນທີ່ເຮົາຕ້ອງການຈະຝາກເຂົ້າ. ຫຼັງຈາກທີ່ເຮົາໂອນເງິນແລ້ວ ໃຫ້ທຸກຄົນຄລິກຄຳວ່າ Continue. ແລ້ວໃຫ້ທຸກຄົນອັບໂຫຼດສະລິບການໂອນເຂົ້າໄປໄດ້ເລີຍ. ຫຼັງຈາກນັ້ນໃຫ້ທຸກຄົນຄລິກໃສ່ຄຳວ່າ Continue. ພຽງເທົ່ານີ້ການຝາກເງິນຂອງເຮົາກໍຖືວ່າເສັດສົມບູນແລ້ວ. ຫຼັງຈາກນັ້ນມີແຕ່ຖ້າໃຫ້ເງິນເຂົ້າບັນຊີ ເຊິ່ງຈະໃຊ້ເວລາຢູ່ປະມານ 10 ຫາ 20 ນາທີ ຫຼື ອາດຈະໄວກວ່ານັ້ນ. ວິທີກວດວ່າເງິນເຂົ້າບັນຊີແລ້ວບໍ່ ແມ່ນໃຫ້ທຸກຄົນເຂົ້າມາກວດທີ່ໜ້າ MT5 ໄດ້ເລີຍ. ຖ້າວ່າຂຶ້ນແບບນີ້ ສະແດງວ່າເງິນເຂົ້າບັນຊີແລ້ວ. ຖ້າໃນກໍລະນີເງິນບໍ່ເຂົ້າບັນຊີ ແມ່ນໃຫ້ທຸກຄົນເຂົ້າມາກວດຄືນທີ່ໜ້າ Transaction History. ຖ້າວ່າຂຶ້ນ Pending ແບບນີ້ ສະແດງວ່າທຸລະກຳຂອງເຮົາກຳລັງດຳເນີນການຢູ່. ແຕ່ຖ້າວ່າຂຶ້ນປະຕິເສດ ແມ່ນໃຫ້ທຸກຄົນເລື່ອນລົງມາທາງດ້ານລຸ່ມ ເພື່ອເບິ່ງເຫດຜົນວ່າປະຕິເສດຍ້ອນຫຍັງ ແລ້ວເຮົາແກ້ໄຂຕາມທີ່ເພິ່ນແນະນຳມາ. ຖ້າວ່າເຮົາທຳການຝາກເງິນແລ້ວ ແຕ່ທຸລະກຳຖືກປະຕິເສດ, ສະລິບການໂອນເງິນຕົວເກົ່າ ເຮົາຖືວ່າຍັງສາມາດໃຊ້ເຮັດທຸລະກຳໃນຄັ້ງໜ້າໄດ້ຢູ່ເດີ້. ເທຣດກັບ Connect ຫາຍຫ່ວງເລື່ອງຄວາມປອດໄພໄດ້ເລີຍ.